ເອົາມາເບິ່ງທາງທີ່ກ່ອນ. ຮ້ອນ ຈັ່ງໃດແປະມື້ນີ້? ໂອ້ຍ ສະບາຍດີນ້ອງສະຫຼາ. ຮ້ອນບໍ່? ຮ້ອນ ຮ້ອນ ຮ້ອນ. ເຮົາມາແຕ່ເຊົ້າພຸ້ນເນາະ. ມາແຕ່ເຊົ້າແລ້ວ. ໂອ້ ອັນນີ້ຫາກະມາຮອດບໍ່? ເອີ ຫາກະມາເມື່ອກີ້. ບໍ່ ນີ້ກະເຊົ້າເຕີບແລ້ວ. ຕົ້ນດຽວ ຕົ້ນດຽວ. ໃຊ້ເສົາເພິ່ນ ເພິ່ນຈະເອົາຕົວໃດຕົ້ນ? ເສົາຢູ່ພຸ້ນບໍ່? ຢູ່ພຸ້ນບໍ່? ຕົ້ນໜຶ່ງ. ເອີ ໂອ້ ແຮງເລີຍເນາະ. ເສື້ອກະຊັກເອງເດີເຈົ້າ ບາດນີ້ ໃຫ້ບອກເນາະ. ເປັນຈັ່ງໃດທາງນີ້? ເອົາ ສະບາຍດີທາງນ້ອງລັນ ສະບາຍດີທາງນີ້ນຳເນາະ. ຈັ່ງໃດທາງນີ້ ຄືວ່າບໍ່ໄດ້ເມືອບໍ່? ໂອ້ ນ້ອງຕຸກ ຮະ ບໍ່ໄດ້ກັບເມືອບ້ານ. ເອົາໄປເອົາກະຕິກນະ. ເນາະ ໂດຍ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງເນາະ ຝັ່ງໄທ ຝັ່ງລາວ ທາງຕ່າງປະເທດ ພີ່ນ້ອງເອີຍເນາະ ກະຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງສາຍຫຼ້າອີກຄືເກົ່າຄືເດີມເດີ ພີ່ນ້ອງເອີຍເນາະ. ເອົາ ມາພົບມາພໍ້ກັນໃນມື້ນີ້ ພີ່ນ້ອງເອີຍເນາະ ມາຢູ່ທີ່ບ້ານດົງບັກແງວເດີ ພີ່ນ້ອງເດີເນາະ. ເນື່ອງຈາກມື້ວານນີ້ນ້ອງຫຼ້າກະໄດ້ທຳພາລະກິດໃຫ້ທາງຜູ້ຫຼັກຜູ້ໃຫຍ່ ພີ່ນ້ອງເອີຍເນາະ ໃຫ້ທາງອັນແມ່ອ້ອຍ ແລ້ວກະທາງອັນອ້າຍບອບເພິ່ນ ພີ່ນ້ອງເນາະ ພີ່ນ້ອງເອີຍເນາະ ທີ່ໄດ້ເຈາະນ້ຳໃຫ້ທາງແມ່ບ່າວສົງເພິ່ນ ພີ່ນ້ອງເອີຍ ກະເສັດສິ້ນພາລະກິດແລ້ວລະເນາະ. ມື້ນີ້ເລີຍມາຕໍ່ຢູ່ພີ້ ພີ່ນ້ອງເອີຍ ມາຢູ່ບ້ານດົງບັກແງວເພິ່ນເນາະ ເພື່ອຊິມາເບິ່ງທາງນີ້ ພີ່ນ້ອງ ການຄືບໜ້າເນາະ ພີ່ນ້ອງເນາະ. ແລ້ວກະມາເຮັດວຽກເຮັດງານ ພີ່ນ້ອງເອີຍ ທາງນີ້ກະເພາະວ່າມາຮັບງານໃໝ່ ພີ່ນ້ອງເນາະ ມີງານເຂົ້າມາຕໍ່ເຕີມເລັກໆນ້ອຍໆ ເປັນງານນຳຕິດກະໂລວ່າ ພີ່ນ້ອງ ຕິດກະໂລກັບມຸງອອກມາເລັກໆນ້ອຍໆເນາະ ຢູ່ທີ່ເຮືອນນ້ອງແປເພິ່ນ ພີ່ນ້ອງ. ໂອ້ ມາບາດນີ້ກະໄດ້ ພີ່ນ້ອງເນາະ ໂອ້ ແປກຫູແປກຕາຫຼາຍເຕີບອີກ ພີ່ນ້ອງເອີຍເນາະ. ເອີ ດົນໆມາເທື່ອນີ້ ມີຫຼາຍໆຢ່າງແປກໆຢູ່ນະ ພີ່ນ້ອງເອີຍ. ອັນນີ້ກະມີຮອດກອກແຫຼະ ເຈາະນ້ຳແຫຼະ ທາງພຸ້ນກະຂຶ້ນໄມ້ ໂອ້ ພີ່ນ້ອງເອີຍ ຄືຊິສ້າງບໍ່ໄດ້ມາຈັກມື້ນີ້ເນາະ ຄື ຫຼືວ່າເພິ່ນພັກທ່ຽງບໍ່ ພີ່ນ້ອງ. ນ້ອງຫຼ້າມາສາຍ ມາເບິ່ງ ນ້ອງຫຼ້າຈັກໂມງ ຍັງ ພີ່ນ້ອງ 10 ໂມງເນາະ 10 ໂມງ 56 ນາທີ ພີ່ນ້ອງ ຊິເຂົ້າ 11 ແລ້ວລະ. ຄືຊິວ່າເພິ່ນພັກທ່ຽງ ຫຼືວ່າຈັ່ງໃດ ເພິ່ນບໍ່ໄດ້ມາບໍ່ ພີ່ນ້ອງ. ນ້ອງຫຼ້າກະຫາຈະມາຮອດເມື່ອກີ້ ພີ່ນ້ອງ ມາແລ້ວກະເປີດຄລິບຄຸຍກັບ FC ກ່ອນ ກ່ອນຊິລົງມືເຮັດວຽກນຳເພິ່ນກະໄດ້ເນາະ. ໄປ ດຽວໄປເບິ່ງບັນຍາກາດນຳກັນ ພີ່ນ້ອງເອີຍເນາະ. ອຸ້ຍ ລືມໄປ ພີ່ນ້ອງເນາະ ກ່ອນທີ່ອັນນີ້ກະນ້ອງຫຼ້າມາກັບທາງອັນນ້ອງລັນເພິ່ນເດີ ພີ່ນ້ອງເດີ ນ້ອງລັນເພິ່ນກະມານຳມື້ນີ້ເນາະ. ເອົາ ຈັ່ງໃດກະດຽວເຂົ້າໄປເບິ່ງບັນຍາກາດຢູ່ທີ່ເຮືອນນ້ອງແຕນຳກັນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໂອ້ ເພິ່ນເຈາະຕອນໃດກອກນ້ຳນີ້ເນາະ ໂອ້ ມາແຕ່ໃສ? ມາແຕ່ຊື້ນ້ຳກິນ ທາງນ້ອງແຕເພິ່ນ ພີ່ນ້ອງເອີຍເນາະ ຫາກະມາແຕ່ຊື້ນ້ຳວ່າຊັ້ນ. ເອົ້າ ຄືນ້ອງຕຸກກະຢູ່ພີ້ ພີ່ນ້ອງ ເພິ່ນຍັງບໍ່ໄດ້ເມືອບໍ່ ຫຼືວ່າຈັ່ງໃດເດ້ອັນນະ? ເອີ ຄືເຫັນຢູ່. ໂອ້ ໄປ ນີ້ໄປເບິ່ງທາງຊ່າງເຮົາກ່ອນ ດຽວມື້ນັ້ນຍັງໄປເບິ່ງເຮືອນງາມເພິ່ນ ພີ່ນ້ອງເອີຍເນາະ. ໂອ້ ທາງພຸ້ນກະໄດ້ ເຂົ້າມາເບິ່ງທາງທີ່ກ່ອນ. ຮ້ອນ ຈັ່ງໃດແປະມື້ນີ້? ໂອ້ຍ ສະບາຍດີນ້ອງສາຍຫຼ້າ. ຮ້ອນບໍ່? ຮ້ອນ ຮ້ອນ ຮ້ອນ. ເຮົາມາແຕ່ເຊົ້າພຸ້ນເນາະ. ມາແຕ່ເຊົ້າແລ້ວ. ໂອ້ຍ ອັນນີ້ຫາກະມາຮອດບໍ່? ເອີ ຫາກະມາເມື່ອກີ້. ບໍ່ ນີ້ກະເຊົ້າເຕີບແລ້ວ ເນາະ ປະມານ 11 ໂມງແລ້ວລະ. ອໍ ຂະຫຍັນຂະໜາດແປະ ຈັດໄປ ໄປ ຈັດໄປ. ໄດ້ໄປຕັກປູນເຂົາ ປູນເບິດແລ້ວ. ເຂົາຕິດກະໂລແລ້ວບໍ່? ຕິດແລ້ວກະໂລ ຕິດແລ້ວ ຕິດແລ້ວແປະ ຕິດລະ. ເອີ ມາຄົບທີມບາດນີ້ເນາະ. ເອົາ ສະບາຍດີທາງນີ້. ໂອ້ ນັບເງິນອີກພີ່ນ້ອງ ມາແຕ່ໄປຊື້ນ້ຳ. ນີ້ກໍເຂົາກວນເພິ່ນແຫຼະມື້ນີ້ເນາະ ເຂົາມາເຮັດງານຊ້ຳ. ເຂົາຊິມາເຮັດວຽກນີ້. ເຂົາຊິມາບໍ່? ມາ ບໍ່ເຫັນຢູ່ ເຂົາຢູ່ໃນນອກ ເພາະວ່າຕອນແລງເຂົາມາ. ມາຊະພີ່ນ້ອງເອີຍ ດຽວມາເບິ່ງທາງພີ້ກ່ອນ ມາເບິ່ງວຽກງານເຮົາກ່ອນເນາະ. ນີ້ກະຍັງອະແປະ ຕະປູນ້ອຍ ນ້ອງຖ້ວຍທອງເພິ່ນພີ່ນ້ອງ. ເອົາ ສະບາຍດີນ້ອງຖ້ວຍທອງ ປິດໜ້າປິດຕາຄັກແທ້ບາດນີ້. ຮ້ອນ ຮ້ອນບໍ່? ລຸຍແປະລຸຍ. ກັບມາອີກຮອບນີ້ກະ ຖ້ວຍທອງເຮັດຕົວໃດ? ເຮັດຫຼັງຄາຫວາ? ເຂົາກວນຄົນນ້ອຍແລ້ວມື້ນີ້ ຈັກສຽງຕັດໄມ້ ຈັກສຽງຕອກຄອນຕີແລ້ວມື້ນີ້. ເປັນຈັ່ງໃດທາງນີ້? ເອົາ ສະບາຍດີທາງນ້ອງລັນ ສະບາຍດີທາງນີ້ນຳເນາະ. ຈັ່ງໃດທາງນີ້ ຄືວ່າບໍ່ໄດ້ເມືອບໍ່? ໂອ້ ນ້ອງຕຸກ ຮະ ບໍ່ໄດ້ກັບເມືອບ້ານ. ເອົາໄປເອົາກະຕິກນະ. ຢູ່ ເອົາ ພີ່ນ້ອງເນາະ ໄປ ດຽວໄປເບິ່ງທາງພຸ້ນກ່ອນ. ກະໂຫຼເພິ່ນສີຂາວເນາະ ສີຂາວພີ່ນ້ອງ. ໄປເບິ່ງກະໂຫຼ ດຽວເບິ່ງນ້ອງຖ້ວຍທອງກ່ອນ ມາເຮັດວຽກຕົວນີ້ກ່ອນເນາະ. ຮະ ລຸ້ນໄຟຟ້າບໍ່ມີໃຊ້ລຸ້ນນີ້ເນາະ ບໍ່ຄືແທັກເອັດນັ້ນແຫຼະເອີຍເນາະ ວຽກກະດາຍ. ຮະ ເອົ້າ ຕິດກະໂຫຼແລ້ວ ຊິເອົາຫຍັງສະກັດກະໂຫຼບາດ? ຮະ ບໍ່ພໍ ມັນບໍ່ມີການເກັບເສດເປັນຫຍັງບໍ່ຊະ? ຮະ ມີ ຊິເອົາຫຍັງສະຕັດບາດ? ມີວິທີລະ ມີບໍ່? ດູດິ ຜ້າພັນນະບໍ່? ບໍ່ວ່າຜ້າພັນເນາະ ໝຸ່ນໝົດແລ້ວ. ຮະ ມັນເລີຍຕັດ ມາເລີຍເອົາ ບໍ່ ຫາກໍເຄີຍເຫັນໄດ໋ ນີ້ກໍຊິເອົາເລີຍຕັດກະໂຫຼນີ້ ແມັດຮຽບຮ້ອຍ ແມັດກໍວາງຮຽບຮ້ອຍ ແຕກ ດຶງ 3 ແມັດແລ້ວຕາຍເລີຍ ເປັນໄດ້ອີກ ແຕກ ຊື້ມາເຊົ້ານີ້ ອັນນີ້ນະ ຫາກໍຊື້ເດ້ ປູນ ມັນຫັກແລ້ວ ຖິ້ມແລ້ວ ກັບຢູ່ຊື່ ໄປຂຶ້ນວຽດສັດຍັດເຂົາ ຄິດຫຍັງຈ້ະ ງົບມັນບໍ່ຫຼາຍ ຮະ ຄືຕາມງົບນີ້ແຫຼະເນາະ ຕາມຜູ້ກິນແຫຼະ ງົບມີແຕ່ 300,000 ຈັກຊິໄດ້ຈັກມື້ ສອງມື້ກະກິນເບິດມື້ດຽວກໍໄດ້ ແຕ່ມື້ອື່ນກໍ ຈ້ຳແຈ່ວ ຈ້ຳແຈ່ວ ກິນມື້ດຽວບໍ່ 300,000 ກິນມື້ດຽວ ຊື້ປານິນມາຕົ້ມເອົາ ຊື້ປານິນມາຕົ້ມເອົາ ຕົ້ມຄາບລະໂຕເນາະ ຕົ້ມຄາບລະໂລ 2 ໂລກໍວ່າໄປລະ ວ່າໄປເລີຍ ເອົາຕາມງົບເຮົານີ້ເລີຍເນາະ ເອົາຕາມງົບ ເອົາຕາມງົບ ໂລໜຶ່ງກໍ 60 ພັນເດ້ ປານິນປາດຸກອີ່ຫຍັງກໍໄດ້ ປານິນມາຕົ້ມເນາະ ໃສ່ເຂົ້າຕົວນັ້ນກ່ອນ ປາດຸກນະມາແຈ່ວ ແຈ່ວໃຫ້ກິນ ແຈ່ວກໍໄດ້ເນາະ ແລ້ວແຕ່ ບໍ່ໄດ້ກໍໄດ້ດອກ ຊ່າງເພິ່ນບໍ່ຍາກດອກເພິ່ນນະ ເອົາເຂົ້າຕອກຕົວນັ້ນກ່ອນແລ້ວກັນ ເອົາລົງໃຫ້ມັນກິນ ບໍ່ຢາກລົງກະຕອກເລີຍຕົວນີ້ ເອົາລົງຍາກ ພໍແລ້ວ ຊິເກາະກະເທີບບໍ່ໄດ້ພໍ່ ເກາະພຽງກັບຫຼັງຄາຫ້ອງນ້ຳເລີຍບໍ່? ຮະ ຕົງກັບຫຼັງຄາຫ້ອງນ້ຳເລີຍ ຕັ້ງເສົານີ້ເສົາດຽວ ເອົາເຈີດລົງມາໄວ້ນີ້ເລີຍເນາະ ໄດ້ຕັ້ງອີກບໍ່ເສົາ? ປະມານພຽງຫ້ອງນ້ຳ ພຽງຫ້ອງນ້ຳເລີຍ ກ່ອນພຽງຫຼັງຄາຫ້ອງນ້ຳ ແລ້ວຕັ້ງເສົາດຽວອອກມາພີ້ ຫຼາຍຈັກເສົາ ຕົ້ນດຽວ ຕົ້ນດຽວ ໃຊ້ເສົາເພິ່ນ ເພິ່ນຈະເອົາຕົວໃດຕົ້ນ ເສົາຢູ່ພຸ້ນບໍ່? ຢູ່ພຸ້ນບໍ່? ຕົ້ນໜຶ່ງ ໂອ້ຍ ເດີ ນ້ຳພຸກອ່ະ ໄປພີ່ນ້ອງ ໝົດຮ້ອຍບໍ່ໄດ້ມາ ໝູຈ້ອຍບໍ່ໄດ້ມາ ໝູຈ້ອຍມາແລ້ວຍິນເບິດຄາບເຄິ່ງຂວດເບິດ. ພໍຢູ່ແລ້ວວ່າເນາະ ລຸງໃໝ່ເນາະ. ພໍ ພໍ ພໍແຫຼະ ດີແລ້ວ. ໂອ້ ນ້ອງເວທອນຂຶ້ນໄປລະບາດ. ເພື່ອໃສ່ໄມ້ກ່ອນ. ໄວ້ຕັ້ງເສົາກ່ອນບໍ່? ຮະ? ມາ ໂອ້ ເຮັດສູດໃດນີ້? ແບບວ່າ ຮະ? ລຸງແກ້ວລະເຫັນຄົນອື່ນນະ ເຮັດແຕ່ລຸ່ມເທິງ ລະວ່າເອົາ ເຮັດແຕ່ເທິງລົງລຸ່ມ. ໂອ້ ໃສ່ສູດນີ້ເນາະຊະ. ນີ້ເລີຍ. ໂອ້ ໃສ່ສູດຫວຽດບໍ່? ເຮົາບໍ່ຢາກໃຫ້ໃຜຄື ບໍ່ຢາກໃຫ້ໃຜຄືເນາະ. ບໍ່ຢາກຄືໃຜອີກ. ເຜີຍທອງກໍຕ້ອງລອຍອາກາດເລີຍຊ່ວງນີ້. ສະກູດຳມື້ນະເດ້ນ້ອງຕຸກ ສະກູດຳມື້ນະເດ້ ກ່ຽວດຳມື້ນະ ຄືວ່າເຫຼືອບັກຫຼາຍໆໜຶ່ງ. ດຽວຈະຖາມນ້ອງບອຍ ເຫຼືອເນາະລຸງມື້ນະເນາະ ກ່ຽວດຳຄືເຫຼືອບັກຫຼາຍເນາະ. ນັອດນະ. ນັອດດຳນ້ອຍນະ. ແມ່ນ 4 ເຊັນພຸ້ນໃດ໋. ເລິກສະປູ ເລິກສະປູແລ້ວ. ທາງຊ່າງທ່ານນັ້ນເພິ່ນບໍ່ໄດ້ມາເຮັດບໍ່ມື້ນີ້ ຫຼືວ່າ ບໍ່ມື້ນີ້? ອໍ ໜ້າຈະຢຸດ. ມາມື້ໃດກໍຢຸດເນາະ ມາມື້ນັ້ນກໍຍັງບໍ່ໄດ້ເຮັດ ມາມື້ນີ້ຢຸດອີກແລ້ວພີ່ນ້ອງເອີຍ. ຢຸດອີກແລ້ວ. ເອີຍ ນ້ອງລະ ຄືວ່າໂອກາດລະຫວ່າງຫ້ອງນ້ຳເນາະ. ມາບໍ່ຖືກຊ່ວງນະນ້ອງຫຼ້າ ມາບໍ່ໄດ້ກໍໄດ້ ມື້ເນາະ. ເມື່ອວານນີ້ໄປເຈາະນ້ຳໃຫ້ເຂົາເຈົ້າ ວານນີ້ເລີຍບໍ່ໄດ້ມາ. ເຮັດຫຍັງເຂົານະ ຫົວສ້ວມນະ ເປີດດູຫຼາຍກວ່າ ມັນຫອມນະ. ມັນຈະຂົມມັນນະ ມັນກໍ ໃສ່ສູດໃໝ່ເນາະ ເສົາບໍ່ຕັ້ງພຸ້ນວ່າ. ເອີ ເຈົ້າບໍ່ຈັບມັນກໍຂົມຕົວນີ້ລົງແຫຼະ. ຂົມ ຂົມຢູ່ໃດ ເດັດ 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 ຕຳເລີຍແລ້ວໄມ້ນີ້ຄືເກົ່າ. ໄດ້ຖົ ເຈົ້າຂົມລົງ ມັນບໍ່ເຂົ້າ ມັນບໍ່ເຂົ້າກັບໄມ້ ມັນເວອອກເປັນ 10 ກວ່າເຊັນພຸ້ນ. ເຈົ້າກໍຕອກທັງພຸ້ນກ່ອນ. ໃຜຕິດກະໂຫຼ ບໍ່ສົ່ງບໍ່? ໄປ ເຂົ້າໄປ ໃຫ້ເຂົ້າໄປເບິ່ງຂ້າງໃນກ່ອນ. ເບົາສົມພີ່ນ້ອງ ກຳລັງໃສ່ກະໂຫຼທາງນີ້. ຮ້ອນເປັນຮ້ອນ ຮ້ອນເປັນຮ້ອນເນາະ. ບໍ່ ຈະອາບນຳ. ບໍ່ ບໍ່ຮ້ອນຈັ່ງໃດ ເບິ່ງນີ້ກ່ອນເນາະ ຊ່ວງນີ້ນະ. ເອົາ ສະບາຍດີບ່າວສົງ. ຮ້ອນເປັນຮ້ອນເນາະ. ຮ້ອນອີ່ຫຼີເນາະ. ກະໂຫຼ ກະໂຫຼສີຂາວເນາະ. ອໍ ໂທ້ ພີ່ນ້ອງເອີຍເນາະ ຄັກໆໆໆ ນີ້ ວ່າຈະພໍກັນກັບຢູ່ແດດເລີຍເພິ່ນວ່າ. ຕ້ອງໝັ່ນເຊັດໝັ່ນຖູໄດ໋ ກະໂຫຼສີນີ້ນະ ບໍ່ໝັ່ນເຊັດນີ້ບໍ່ໄດ້ ພີ່ນ້ອງເນາະ. ວ່າຄົນດຸເອື້ອຍກໍໄຄແດ່. ເອີ ໄຄຢູ່ດອກ ລາວກໍດຸ ດຸວ່າດຸຢູ່ດອກ ດຸໝັ່ນຢູ່ດອກເນາະ. ຄັນບໍ່ດຸໝັ່ນນີ້ບໍ່ເປັນຕາແທ້ໃດ໋. ໂອ້ຍ ຂະໜາດວ່າ ຈັກມັນເຂົ້າມາແບບໃດ. ເຮືອນເຮົາໄປຖູຄູ່ມື້ ເຮືອນນັ້ນນະ ກະໂຫຼຂາວເດ້ ຄືເຮືອນນ້ອງຫຼ້າ ເຮືອນນ້ອງດາວ ພີ່ນ້ອງ ໄດ້ຖູເຊັດຄູ່ມື້ເດ້ ກະໂຫຼສີຂາວ. ຄັນບໍ່ຖູກໍບໍ່ເປັນຕາຢູ່ນີ້ແຫຼະ. ພໍແປະປະຈຳເຄືອໄລ່ຊາສາກະໂດດ ຮ້ອນອີ່ຫຼີເນາະ. ຢາດພັບ ພັບ ພັບ. ອາແປະຈະເຮັດໃສ່ອ້ອຍເຈົ້າ ຂ້ອຍຈະບອກກິນນ້ຳໂຄກກັບຕັກໃຫ້ ຕັກໃຫ້ ເອົາມາກິນນີ້ນະ ຖອກໃຫ້ ຖອກໃຫ້. ມີບໍ່ນ້ຳໂຄກກໍໄດ້? ມີແລ້ວ ຊື້ມາເລີຍ. ເອີ ເພິ່ນຖ້າແຂ່ງກັບເຂົາອີ່ພໍ່ກັບລຸງຕົວອີກ ເພິ່ນ ເພິ່ນບໍ່ໄດ້ຕິດເດ້ ເພິ່ນຖ້າຊື່ ຖ້າໃຫ້ໝູ່ເພິ່ນໄດ້ແບບ ໃຄຢອກຖ້າກັນລາວປະສົມປູນ ລາວກໍຫອບເຕີມໜຶ່ງແຫຼະ. ບໍ່ເຮົາຕິດນີ້ຊິບໍ່ເມື່ອຍຈະປະສົມປູນໄດ໋. ແມ່ນ. ເຮົານັ່ງຢູ່ຮົ່ມເດ້ ເຮົາຄ່ອຍເຄຍໄປແບບນີ້ແຫຼະ. ກໍວ່າເຄີຍຜ່ານມາຫຼາຍແລ້ວ ພີ່ນ້ອງ ຈັ່ງເວົ້າໄດ້. ຜູ້ປະສົມປູນໃນບ້ານ ເອົາຄັກໆນີ້ ຈວດຢູ່ເດ້ນີ້. ກຽງຈັກອັນ? ສອງ. ສອງບໍ່? ຖາມຫາກຽງຊິຕິດຊ່ອຍເດ້ນີ້ ຊິຕິດນຳເດ້ນີ້. ໃຫ້ທາງນ້ອງລັນເພິ່ນມາຈັບກ້ອງໃຫ້ບໍ່? ໂອ້ຍ ອີກດຽວຊະ ຫາມຸມກ້ອງດີໆກ່ອນ ມັນຍ້ອນແສງວ່າ. ແດດ ອັນນີ້ແດດສ່ອງແຮງ ຍ້ອນແສງ. ຄັນມາຢູ່ຫວ່າງນີ້ແຫຼະ ຊິຖ່າຍໄດ້ຢູ່ນີ້. ຜູ້ສາວສ່ຳນ້ອຍບໍ່ໄດ້ເລີຍເດີ ໄປອອກແຕ່ນອກ. ບໍ່ໄຫວເນາະ ຢ່າໄປຕໍ່ອາແຕະກັບເມຍເຂົາເດີເຈົ້າ ບໍ່ປະສົງ ຜົວປະໄດ້ ຂ້ອຍຊິບອກ ຊະແປະ ຈະໄປມີໄວ້ແຫຼະ ຢ່າໄປຢອກແຢກເມຍເຂົາໄດ້ເຈົ້າ ໂດນເທົ່າໃດ ໃຜກໍຢ່າແລ້ວ ບໍ່ໄດ້ຄຸຍເນາະ ເຢັດ ເຢັດ ໂອ້ ບໍ່ ເອົາໄປເຮັດໃສ່ຫອຍນະ ຂ້ອຍຈະໄປກິນຢູ່ໃນຖອກປູ ລົກເປະເປະລົງມາ ໄປກິນກ່ອນ ໄປບໍ່ໄດ້ ກິນມາມ່າພ້ອມນະ ຮະ ມາມ່າ ໄປຍິນມາແຫຼະແປະເນາະ ກິນບໍ່ ຍິນມາເດ້ ຍິນ ໃສ່ນ້ຳກ້ອນເດີ ກິນນ້ຳກ້ອນ ໃສ່ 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 ເສີບມາໃຫ້ໂລດ ເອົາເປັນກວດມາໃຫ້ຂ້ອຍ ຂ້ອຍຕິດຄໍກິນລະມູ ຈະນັ້ນຂ້ອຍຈະໄດ້ມາຢູ່ດົງມະງຽວເລີຍ ເນາະ ຄັກແນ່ແລ້ວເນາະ ເຮັດໃຫ້ເຂົາຍິນໃຫ້ຊ່ຳ ຊິກ້າກິນຢູ່ບໍ່ຕິ ຄົນແຖວນີ້ມັນເຖື່ອນຢູ່ແລ້ວເນາະ ເດີ ຍິນເອງເດີວ່າຊິ ຢ້ານໄດ້ຂ້ອຍ ຢ້ານໄດ້ຂ້ອຍເນາະ ປາດອອກຄັກແນ່ ເຂົ້າມາພີ້ລະ ມັນຈັບກ້ອງໃຫ້ແດ່ໄວ້ ຂອບໃຈ ຂອບໃຈ ອໍ ເຮັດລຳໂພງມາໃຫ້ບໍ່ນີ້ ໂອ້ ຫວານຄັກເນາະ ຫວານເນາະ ເຮັດເຈົ້າເນາະ ເກ້ງມັນຍັງຢູ່ບໍ່? ຍັງແລ້ວ ເອົາມາເບິ່ງ ໃຫ້ຕາກ້ອງຈັບກ້ອງ ຢືນຢູ່ແຈນັ້ນແຫຼະເຈົ້າ ແລ້ວ ຮ້ອນໂພດເນາະເວີຍ ເປັນຕັ້ງແຕ່ແກ້ເສື້ອ ແລ້ວເຈົ້າຈະບໍ່ເອົາມາ ຮ້ອນໂພດ ຮະ ແລ້ວເຈົ້າຈະບໍ່ເອົາມາ ຕັກແມ່ແປະ ເນາະ ຕັກລະ ໂອເຄ ຈັກມື້ໃດ ຄືເຫັນຢູ່ນະ ເຫັນຫຍັງ ຈັກແລ ບໍ່ໄດ້ບໍ່ ບໍ່ໃສ່ເນາະ ຮະ ບໍ່ໃສ່ເນາະ ອີກດຽວແລ້ວ ເຈົ້າໄລ່ມາເລີຍນະ ໂອເຄ ຕ່າງບໍ່ ບໍ່ໄດ້ຍາກເດ້ ຕ່າງ ຕັກໃຫ້ທັນ ບໍ່ນະ ຫຍັງແຫຼະ ກັບຜູ້ສາວຫັ້ນແຫຼະ ຫຍັງ ຜູ້ສາວນັ້ນໃສ ເຮົາຂ້ອຍເຫັນຢູ່ເນາະໃນຄລິບເດ້ ແລ້ວຈະມາ ຕອນແລງ ທາງຊ່າງເພິ່ນບໍ່ໄດ້ມາບໍ່ນີ້ ເຮັດເຮືອນນະ ບໍ່ ຮະ ໃຫ້ເຂົາເອົາໄກ່ມາລ້ຽງພ້ອມເດີ ໄກ່ມາລ້ຽງ ຖ້າເຂົາໄດ້ເອົາໄກ່ມາລ້ຽງເດີ ເອົາໄກ່ມາລ້ຽງ ເດ້ ເຂົາຫຼິ້ນປູນເຈົ້າໄດ້ໄປເອີຍ ມາໂລດ ໄປ ໄວ ຊິໄວ ເອົາບໍ່ ໄປໂລດ ໂອ້ຍ ບໍ່ຈົກເດ້ ເອົາເປີດເນັດບໍ່? ບໍ່ໄດ້ເປີດຕິ ໃຫ້ຕາກ້ອງກິນຈຸດແຈງ ຮ້ອນແນ່ອົດເອົາ ຮ້ອນແນ່ກໍອົດເອົາ 20 ນາທີແລ້ວກໍພໍດອກ 20 ນາທີ ຈັກນາທີແຫຼະ? 15 15 ອີກ 5 ນາທີ ໃຈເຢັນໆຊະ ຈຳເປັນຕ້ອງໄດ້ຢູ່ເຈ ຢູ່ເຈນັ້ນແຫຼະ ຂັ້ນແລກເດ້ ຍັງບໍ່ເຂົ້າມືປານໃດ ມີລາຍບໍ່ປະສົງ? ມີແຫຼະ ຈະຕັ້ງຫຼ່ຽມປານໃດ? ອີງຕັ້ງລູກສອນເຂົ້າຜາ ລູກສອນເຂົ້າຜາວະ? ແມ່ນ ເຂົ້າຜາ ໂອເຄ ໃສ່ ໂອເຄ ມີລາຍທຸກແຜ່ນເນາະ. ໄປເອີຍ ປູນເດີ ໄປມາແລ້ວ ຮະ ມາແຕ່ລະ ມີຜູ້ສາວມາຢືນຈັບກ້ອງໃຫ້ອີກ ຢືນກະຢືນຢູ່ແຈ ຢືນຢູ່ແຈ ມັນແຈ້ງເດ້ກັນ ຄົນໃໝ່ມາເລື້ອຍໆເນາະ. ຄົນໃໝ່ມາອີກແລ້ວ ຄົນນີ້ແຫຼະ. ບໍ່ ເຈັບ ມາຕໍ່ເຕີມມື້ແລກໆເດ້. ບໍ່ ເຮົາກໍຈະວ່າຢູ່ນະ. ນອນເອົາຂອງກິນດອກ. ຄືວ່າບໍ່ແມ່ນຄົນນີ້ນະວ່າ. ໂອ້ ເອົາມາໃໝ່ເລື້ອຍໆ. ຢູ່ໃຫ້ຄົນຕີກັນກ່ອນ. ບໍ່ເປີດເອງ ກິນເອງ ແລງກິນເຂົ້າແລງ. ກິນເຂົ້າເຮົາບໍ່ເອີ້ນຊ້ຳເນາະ. ອາຍຸຜູ້ອື່ນອັນຢ້ານເຮັດກິນເອງນະ. ໂຕແຮງເລີຍເນາະ. ເສື້ອກະຊັກເອງເດີເຈົ້າ ບາດນີ້ ໃຫ້ບອກເນາະ. ໄປ ໄປ ໄປເດີ ໄປປູນນະ. ຢາກຖາມໃຫ້ຄວາມຈິງບໍ່ ທີ່ເຂົາເຮັດເນາະ ອັນນັ້ນໄງ. ຈັກແຫຼະ ເຂົາບໍ່ໄດ້ເຊື່ອໄດ້ບາດເນາະ. ເຂົາບໍ່ໄດ້ເຊື່ອອະໄລ. ໂອ້ຍ ຢ່າເວົ້າແນວນັ້ນແຫຼະ. ເວົ້າຢອກເວົ້າຫຼິ້ນເວົ້າຫົວພີ່ນ້ອງເອີຍ. ຕາກ້ອງນຳເພິ່ນຢູ່ແຂງເລີຍ ກ້ອງນ້ອງຫຼານຊ້ຳ. ຂ້າງກ້ອງຂອງແທ້ນີ້. ຈ້າງໂດຍສະເພາະບໍ່ນີ້ນະ? ແມ່ນ. ຊື້ຄ່າໂຕເລີຍແລ້ວ. ແມ່ນ. ຊື້ເທົ່າໃດນະ? ຍັງຜ່ອນຢູ່. ຊື້ເທົ່າໃດນະ? ຍັງບໍ່ພໍ ຍັງເປັນໜີ້ຢູ່. ຍັງດາວຢູ່ບໍ່? ຍັງດາວຢູ່ໃດ໋. ອໍ ຢ່າໄດ້ໃຊ້ງານດາວກໍໄດ້. ເອົາ ໂຈະເດີ ເຈົ້າແລ້ວ. ບໍ່ໄດ້ ຄືວ່າໃຫ້ໂຈະບາດ. ເບິດເລີຍ. ຮະ? ເບິດໄວເດີ. ເບິດປູນ. ເມື່ອກີ້ນີ້ຍັງເຮັດໃສ່ຂ້ອຍຢູ່. ເຮັດຂ້ອຍຜູ້ດຽວ ເຮັດໃສ່ບໍ່? ເບິດປູນພີ່ນ້ອງເອີຍ. ແລ້ວເທເອົາ ເທເອົາອີກຂ້ອຍ. ເຫັນນ້ອງຫຼ້າມາຈັບນຳ ຢຸດກ່ອນເດີວ່າຕິ. ຢ້ານໂລດເນາະ. ຢ້ານໂລດວ່າ. ອໍ ຄິດວ່າເອົາກະຕີນະ ຕອກປອກໆເລີຍເນາະ. ເບິດເລີຍ. ເພາະຕົວນີ້ບໍ່ດີປານໃດ ມັນແຂງ ຢ້ານມັນແຕກ. ເປັນຢາງເນາະ. ມັນເປັນຢາງແຂງ ແຂງໂພດ. ມັນທຳຄົນຕີນໄດ້ອະ. ມັນດື້ໆໃຊ່ເນາະ. ຈະບໍ່ຢາກກ້າເຂົ້າ ຢ້ານມັນແຕກ. ບໍ່ແຮງກໍ ປອກເນາະ ປອກແລ້ວແຫຼະ. ອີກກ້ອນອີກຕົວໜຶ່ງນີ້ ຢາງນຸ່ມໆນະ ນິ້ມໆ. ໜັກນີ້ເນາະ. ໜັກເລີຍ. ຕົ້ນສົ້ມ ຕົ້ນສົ້ມເດ້ຄັບ. ໃສ່ຕະປູບໍ່ປະສົງ ເຮັດຮ່ອງ. ບໍ່ ຮ່ອງໃຫຍ່ບໍ່ໃສ່. ບໍ່ໃສ່ກະຢ່າເນາະ. ໂອ້ຍ ໂອ້ຍ ຫົນທາງຍັງຍາກແທ້ເນາະ. ຢູ່ໃສ? ບໍ່ທາງມາແຫຼະ. ທາງລັດບໍ່? ເຮົາມາທາງລັດເດ້. ມັນເຫຼືອຈັງ ບໍ່? ເປື້ອນໄດ້ ລົດເຮົາຈົນຊິຕົກຄອງ ຊຸກລົດໜັກ ເກືອບຊົນ ເກືອບແມ່ນບໍ່ໄດ້ມາແຫຼະ ຕົກຂີ້ຕົມ. ລົດພະລາດເຈົ້າ ມັນມື່ນເດ້ ໄຫຼຫຼຸດໄປ. ໄຫຼໄປເລີຍເນາະ. ກິນຈືດກໍຍັງແມ່ນຢູ່ ຄັນແມ່ນເປື້ອນຕົກຂີ້ຕົມບໍ່ໄດ້ມາມື້ນີ້ ກັບເມືອອີກ. ມາເປັນຫຍັງມາເຮັດວຽກເນາະ. ໂຍ ໂຕແດງມາແລ້ວ ເປື້ອນແລ້ວນະ. ຢ່າທາງເມຍແລ້ວບໍ່. ໂອ້ຍ ໄປໄດ້ບໍ່ເນາະ. ໄປແລ້ວ ເມືອໄດ້ໃບແດງມາແລ້ວນີ້. ເຫັນມາແລ້ວເນາະ. ມັນກິນຫຼາຍເນາະ ຊາຍບໍ່ງາມ. ກໍເພິ່ນປົນກັນເດ້ ດຽວ. ຢ້ານເດ້ ຕຳແປກຮຽບຮ້ອຍແລ້ວ. ຕາມີເປັນປອກແປກ ແປກປອກເລີຍ. ປອກເລີຍ. ຖ້າມີພາດແຕ່ລະງານນີ້ ແຕ່ລະງານນີ້ບໍ່ຄິດວ່າມັນມີພາດ ພາດ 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 ພາດທຸກງານ. ສ່ວນຫຼາຍພາດນຳບັງອີນນີ້ແຫຼະ. ແມ່ນ. ມັນກໍແຕກຢູ່ແລ້ວ ມັນກໍມີແຕກຢູ່ເລີຍ. ມັນມີພາດຢູ່ແລ້ວ ແຕ່ລະງານຕ້ອງມີພາດ. ເວລາເຮົາເກາະມັນຊິປອກເລີຍ. ບໍ່ມີງານໃດເຮົາບໍ່ແຕກເນາະ ແຕກທຸກງານ ແຕ່ກໍບໍ່ວ່າດອກ ຊິເອົາດີດອກ. ເບິດຈັກແກັດລະ ສອງແກັດບໍ່ນີ້ນະ? ແກັດປາຍ ສອງ ຈັງຫວະ ສາມ ແມ່ນ ນັບເບິ່ງແກັດລະຫົກແຜ່ນໝົດເລີຍ ຫົກຫ້ອງ. ແກັດລະຫົກບໍ່? ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ສອງເລີຍເດ້ ສອງແກັດແລ້ວ. ສອງບໍ່? ປະສົບກັນແລ້ວ. ບໍ່ແອນຊິເອົາຫຍັງຕັດເສດກະໂລບາດ? ໂອ້ຍ ຮະ ນີ້ເດ້ ນີ້ ນີ້ເດ້ ນີ້ ແນວນັ້ນບໍ່? ຄັບ ເອົາຕາມແຈມັນເດ້ ມັນຈະເປັນສະໄຕຂອງມັນນີ້ເດ້. ໂອ້ໂຫ ປານນັ້ນຕິ. ເອົາແບບນັ້ນບໍ່? ບໍ່ຍາກເນາະ ສ້າງເຮັດໃຫ້ໄດ້. ບໍ່ຍາກ. ບໍ່ໄດ້ເອົາສາຍໄຟມາບໍ່ຊະ? ບໍ່ໄດ້ເອົາມາ ກະວ່າມັນບໍ່ແລ້ວມື້ດຽວນີ້. ບັດແລ້ວ ບັດ ປັດຊິແລ້ວແຫຼະ. ຕອນເພິ່ນເອົາມາກັບມື້ອື່ນມີແຕ່ວ່າເກັບເສດນັ້ນເບິດເລີຍເນາະ. ແມ່ນ ໄລ່ໄວ້ສອງມື້ນະ. ແນວໃດກໍຊອງແລ້ວ ເພາະວ່າມັນຝ້າຍເດ້. ແມ່ນ. ນະ ພໍດີຂ້ອຍກໍຊິເອົາກະໂລມາແກັດໜຶ່ງ ເພາະວ່າເພິ່ນມາສົ່ງມັນແຕກ ເພິ່ນເອົາກັບເມືອ. ຍັງບໍ່ພໍ ມັນແຕກເນາະ. ມັນແຕກ ແລ້ວມື້ດຽວເລີຍບໍ່ລົງນີ້. ສອງເນາະ. ເອົາ ຍັງບໍ່ໄດ້ດອກ ເກັບ ເກັບເສດເນາະ. ເກັບເສດເດ້ ເພາະມັນເຂົ້າໄປຢຽບບໍ່ໄດ້ເນາະ. ມັນຍັງຄາເກັບເສດຢູ່ ເກັບເສດບໍ່ໄດ້ເດ້. ມັນມີສາຍໄຟ. ມັນບໍ່ມີໄຟ ຖ້າເຂົ້າຢຽບບໍ່ໄດ້ ຖ້າມັນເຂົ້າຢຽບບໍ່ໄດ້ ຢຽບບໍ່ໄດ້ເນາະ. ເອົາ ພໍດີມື້ອື່ນແລ້ວຍັງອີກທ່ຽງເນາະ. ພໍແປະເບິດແລ້ວ. ຫຼືວ່າ ເອົາແລ້ວ ຫຼືວ່າຊິກິນແນວດີໆບໍ່ມື້ນີ້? ຮະ? ເພາະວ່າແລ້ວຕອນທ່ຽງມື້ອື່ນນະ. ເອົາ ກໍແລ້ວກ່ອນຈັ່ງວ່າກັນເນາະ. ທ່ຽງມື້ອື່ນເອົາດີໆ. ກິນຫຍັງກໍກິນ. ໂຍ ຖືມັນບໍ່ແລ້ວມື້ອື່ນໄດ້ກໍໂຄກແລ້ວ ໄດ້ກິນ. ບໍ່ ແບບວ່າເອົາງົບມື້ນີ້ກິນເບິດມື້ນີ້ກໍໄດ້ນະ. ເອົາງົບມື້ອື່ນມາກິນເບິດມື້ນີ້. ເອົານັ້ນນີ້ ມື້ອື່ນຂ້ອຍກໍບໍ່ໄດ້ກິນແລ້ວເນາະ. ກິນຫຍັງຈະມື້ອື່ນ? ມື້ອື່ນກໍຈ້ຳແຈ່ວເຜັດໄປແຫຼະ. ອໍ ກະຢ່າ ຂ້ອຍຊິໄປກ້າງຂຽດຄັນຝົນຕົກ. ເຈົ້າຊື້ບັກຖົ່ວມາກໍໄດ້ຊີ້. ຖົ່ວເນາະ ແຕງກໍໄດ້. ເພາະວ່າງົບອັນນີ້ແມ່ເພິ່ນຝາກມາຕັ້ງແຕ່ກ່ອນ ທີນີ້ນະ ເອົາໄປຊື້ນ້ຳເຢັນໃນບ້ານນ້ອງໂອຍເພາະອັນນີ້ນະ. ແລະທີນີ້ແຫຼະ ເຫັນທາງສ້າງທາງນີ້ບໍ່ມີແນວກິນ ແລ້ວກໍໄປໄດ້ 30 ແຫຼະ ອອກໄປຊື້ນ້ຳກິນເບິດເທົ່າໃດ. ໂອ້ຍເນາະ ການໃຊ້ຈ່າຍມັນກໍຕ້ອງໄດ້ໃຊ້ຄູ່ມື້ ການທີ່ໄປເຮັດງານ. ເລື່ອງຂອງມັນແພງຄູ່ມື້ນີ້. ຄືບອກຢູ່ເນາະ ມັນຍັງບໍ່ໄດ້ກິນໄປເນາະ. ແມ່ນ. ພີ່ນ້ອງເອີຍ ອັນນີ້ກໍມັນກໍບໍ່ໄດ້ແພງດອກ ຄ່າສ້າງ. ດຽວໄປເບິ່ງປູນນາແປະກ່ອນ. ແຄ່ 2,400 ນີ້. ຫາກອງກິນຊາຍທາງນີ້. ເອີ ແປະ ຊ້າແທ້ແປະເຈົ້າ. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ຊິຂໍຕົວລາໄປກ່ອນ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາ ບາຍບາຍເນາະ ສະບາຍດີ.